ດຽວມາເລາະເກັບໝາກແຕງທຸກຄົນ ເລາະເກັບໝາກແຕງເນາະ. ອຸປະກອນມີດແຊມຕັດກັບຖົງເນາະ ພາຍຖົງ ໄດ້ກົ້ມແບບນີ້ເດ້ ເຮົາກົ້ມຊອກແບບວ່າ ໂຕໃດທີ່ມັນພໍເກັບເນາະ ໂຕໃດພໍເກັບເຮົາກໍເກັບ ໂຕໃດຍັງບໍ່ພໍເກັບເທື່ອນີ້ເຮົາກໍປະໄວ້ກ່ອນ ເອົາໄວ້ປະມານມື້ອື່ນເນາະ ມື້ອື່ນມື້ຮືເນາະ. ໂຕໃດທີ່ເກັບໄດ້ຖືກຕ້ອງຕາມເປົ້າໝາຍຂອງເຮົາເນາະ ເພາະວ່າເຮົາຕ້ອງການວ່າເຮົາຈະເອົາຂະໜາດໃດເນາະ. ໄປເນາະ ເລາະເກັບໄປເລື້ອຍໆ ກະຖືວ່າໄດ້ຫຼາຍກວ່າເທື່ອແລ້ວນີ້ໜ້ອຍໜຶ່ງເນາະ ກະບໍ່ຫຼຸດລື່ນກັນ ກະໄດ້ຖືວ່າຫຼາຍກວ່າເທື່ອແລ້ວເນາະ ເລີ່ມຫຼາຍຂຶ້ນ ຫຼາຍຂຶ້ນ ແຕ່ວ່າໝາກກະບໍ່ຫຼາຍປານໃດເນາະ ທີ່ເຮົາເກັບມື້ນີ້ ທີ່ເກັບໄດ້ເນາະ ກະອາດຈະເປັນມື້ອື່ນມື້ຮືພຸ້ນແຫຼະ ຈະຈຶ່ງໄດ້ເກັບອີກຄັ້ງໜຶ່ງ. ນີ້ເນາະ ເລີ່ມເກັບໄປເລື້ອຍໆເນາະ ເຮົາຕ້ອງໄດ້ກົ້ມຊອກເນາະ ຊັ້ນບໍ່ເຫັນເດ້ ຕ້ອງໄດ້ຄ່ອຍໆຍ່າງເບິ່ງວ່າໂຕໃດເປັນເປົ້າໝາຍຂອງເຮົາ ແລ້ວກະໂຕຕິດເຊື້ອລານີ້ເຮົາຕ້ອງໄດ້ຕັດຖິ້ມເນາະ ຕັດຖິ້ມໄປເລີຍ. ນີ້ ຕິດເຊື້ອລາເນາະ ໄດ້ຕັດຖິ້ມເນາະ. ນີ້ ໂຕນີ້ກໍຕິດເຊື້ອລາເນາະ ບາງອັນນີ້ອາດຈະຕິດດິນໄປເລີຍ ຄືໂຕນີ້ນີ້ນອນໄປເລີຍເນາະ ນີ້ ໂຕນີ້ນອນໄປເລີຍ. ວິທີໃນການເກັບແຕງກວາເນາະ ອຸປະກອນກໍຄືມີດແຊມ ມີດແຊມມັນຈະງ່າຍເລີຍເນາະ ເຮົາຕັດໆໆໄປເລີຍເນາະ ແລ້ວກໍມີຖົງເນາະທຸກຄົນ ປາຍຖົງແບບນີ້ແຫຼະ. ບັນຍາກາດຕອນເຊົ້າເນາະ ອາກາດເຢັນດີ ເຢັນສະບາຍໆເນາະ.